ສະບາຍດີເພື່ອນໆທຸກຄົນ, ມື້ນີ້ເຮົາມາເຮັດຄລິບກິນອາຫານກັນ, ກິນເຂົ້າເຊົ້າ ຢູ່ທີ່ບ້ານເຮົາເອງ. ມາເດີເພື່ອນໆທຸກຄົນ ກິນເຂົ້ານຳກັນ. ຂອງກິນກໍມີຫອຍແຄງ ແລ້ວກໍມີຈຸ້ມຊີ້ນເນາະ, ເຮົາບໍ່ກ້າກິນຊີ້ນດິບເນາະ, ແລ້ວກໍແຈ່ວເພຍ ມາຜັກກັບກໍມີຫຼາຍຢ່າງຢູ່, ມະລະອັນໃດກໍມີ. ຫອຍແຄງກໍໄດ້ລວກຢູ່. ລວກ. ກິນບໍ່ໄດ້. ມັນເຢັນຊື່ ຕ່າງແຕ່ມັນເຢັນຊື່. ກິນໃສ່ໂລດນະ ກໍກິນດິບໆ ກໍໄປກິນ ວິຕາມິນ. ກິນເຂົ້າກັບແມງມັນ ໄດ້ເນາະ ຕອນຄຽດ. ເຮົາຈະມາຮ່ວມວົງກັນ. ອັນນີ້ມັນເດັກເນາະ 30 ກີບ. ອັນນີ້ 30 ກີບ ອັນນີ້ 30 ກີບ. 30 ກີບ ຂອງຂ້ອຍນະ. ອັນນີ້ 30 ກີບ. ເຂົາເອີ້ນ 30 ກີບເນາະ. ພາສາລາວເຂົາເອີ້ນ 30 ກີບ ເອີ້ນຍໍກໍໄດ້. ຍໍເຂົາ ກະເພາະມັນນະ ກະເພາະຄວາຍນະ ຄັນຊິເວົ້າ. ເອົາເລື່ອງກະເພາະ ເອົາມາແຕ່ໃສກະເພາະ? ກະເພາະຄວາຍ. ເອີຍ ເຈົ້າປາກກະເພາະລາວ. ກະເພາະຄວາຍ ກະເພາະງົວຫັ້ນນະ ໂລກທີ່ພົ່ນອອກນັ້ນລະກະເພາະ. ແຕ່ເຂົາບໍ່ເອີ້ນກະເພາະ 30 ກີບ. ໄວ້ ເຂົາຈະເອົາມາ ເປັນເຍາະ. ເຫັນຄົນຈີນເຂົາປາກ ປາກ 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 ແລ້ວເຫັນຢູ່ໃນທ້ອງ. ຜັກສະເໝັກ.